ວ່າເລື່ອງນີ້ ຂໍ້ມູນນີ້ມັນບໍ່ແມ່ນເລື່ອງຈິງເນາະ ທຸກຄັ້ງກໍກາບຂໍໂທດຂໍອະໄພນຳຫຼາຍໆ. ສະແດງວ່າຄົນຜູ້ນັ້ນເພິ່ນເວົ້າບໍ່ຈິງເນາະ ຖ້າວ່າເລື່ອງນີ້ບໍ່ແມ່ນເລື່ອງຈິງຫັ້ນນະ. ຖ້າວ່າເລື່ອງຈິງ ຕູ້ຄຳກໍຢືນຢັນວ່າຕູ້ຄຳບໍ່ເຄີຍເນາະ ບໍ່ເຄີຍໄປ ບໍ່ເຄີຍເຮັດແບບນີ້. ຕູ້ຄຳເປັນຢູທູບກໍຈິງ ແຕ່ວ່າຕູ້ຄຳບໍ່ໄດ້ເປັນຊ່ອງໃຫຍ່ຊ່ອງດັງ ບໍ່ມີຄົນຕິດຕາມຫຼາຍ. ຕູ້ຄຳກໍເຮັດຕາມພາສາຂອງຕູ້ຄຳໄປເນາະ ເຮັດຕາມງົບຕາມເງິນຂອງຕູ້ຄຳໄປ. ຕູ້ຄຳບໍ່ໄດ້ໄປທຳລາຍຈິດໃຈຜູ້ໃດເລີຍ ພີ່ນ້ອງເອີຍເນາະ. ແຕ່ວ່າເນີ້ຍ ກໍຖືວ່າອອກມາແຊປະສົບການ ແລະ ຝາກເຖິງເນາະ. ອັນນີ້ຄືຄົນຜູ້ນັ້ນເນີ້ຍ ເຂົາຝາກເຖິງມາ ຝາກໃຫ້ລະວັງຢູທູບເນາະ ຫຼືວ່າຄົນທີ່ທຳທ່າມາດດີເນາະ ມີສະຫງ່າລາສີໃນຮູບຫຼໍ່ ແຕ່ງຕົວດີ ບາງເທື່ອອາດຈະຊ່ອນຄວາມເລວຮ້າຍຢູ່ໃນຫັ້ນກໍມີ ເພິ່ນວ່າຈັ່ງຊີ້ເນາະ. ຊີວິດຂ້ອຍນີ້ສ່ຳຕາຍທັງເປັນໃນຕອນນັ້ນ. ຄຳຢູທູບກຸ່ມນັ້ນເວົ້າໃສ່ລາວ ເວົ້າໃຫ້ລາວນີ້ ມັນບໍ່ຄືຕອນທີ່ວ່າລາວໄດ້ເບິ່ງ ລາວໄດ້ເຫັນໃນຊ່ອງ ລາວໄດ້ເຫັນການກະທຳເນີ້ຍ ມັນແຕກຕ່າງກັນ ຫຼັງມືກັບຝາຕີນ ລະຫວ່າງຊີ້ພີ່ນ້ອງ. ກະຂໍໂທດຂໍອະໄພນຳເນາະ ແຕ່ມັນກະ ຕູ້ຄຳ ປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวแรง แต่หัวใจยังไม่ແພ້ ไม่เคยสิ้นแสง ยัง ຄົງ ກາບທັກທາຍສະບາຍດີ ເດີນໜ້າ ແລະ ສະຫວັດດີເອັຟຊີທຸກຄົນທຸກທ່ານ ບໍ່ວ່າຊິເປັນເອັຟຊີຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມື້ນີ້ມາເຈີມາພໍ້ກັບຕູ້ຄຳຄົນເຖົ້າໆ ພີ່ນ້ອງເອີຍເນາະ. ບໍ່ຂາວບໍ່ດຳ ຄົນເຖົ້າໆ ຄືມື້ນີ້ພີ່ນ້ອງເອີຍເນາະ ບໍ່ມີເລື່ອງລາວປະເດັນກ່ຽວກັບນ້ອງມະນາວເລີຍມື້ນີ້ເນາະ. ຄືຕູ້ຄຳອອກມາມື້ນີ້ພີ່ນ້ອງເອີຍເນາະ ຕູ້ຄຳກະມີເລື່ອງລາວອອກມາເຕືອນເນາະ ອອກມາແຊປະສົບການສິ່ງທີ່ໄດ້ເຫັນໄດ້ເຈີມານີ້ເນາະພີ່ນ້ອງ ເພື່ອໃຫ້ທຸກຄົນໄດ້ຮູ້ ແລະ ໄດ້ເບິ່ງໄດ້ຊົມວ່າຄວາມເປັນຈິງກັບຄວາມຈອມປອມເນີ້ຍ ມັນເປັນຈັ່ງໃດເນາະພີ່ນ້ອງເນາະ. ຄວາມເປັນຈິງເນີ້ຍ ອາດຈະທຸກໃຈ ແລະ ລຳບາກໃຈເນາະພີ່ນ້ອງເນາະ. ແຕ່ກ່ອນຈະລຳບາກໃຈ ກ່ອນຊິທຸກໃຈຫັ້ນ ກະເຈີຄຳວ່າຈອມປອມເນາະ ຈຶ່ງກາຍເປັນຄຳວ່າທຸກໃຈເນາະພີ່ນ້ອງເນາະ. ຊຶ່ງເລື່ອງລາວນີ້ນະ ຖາມວ່າມັນກ່ຽວຫຍັງກັບຕູ້ຄຳບໍ່ເນາະ? ກ່ຽວພີ່ນ້ອງເອີຍເນາະ ເພາະວ່າຕູ້ຄຳກະທຳຢູທູບເບີເນາະ ແລະ ໝູ່ເພື່ອນຕູ້ຄຳກະເຮັດຢູທູບເບີຄືກັນເນາະ. ຊຶ່ງເລື່ອງລາວນີ້ກະມັນກ່ຽວກັບຢູທູບບ້ານໂຄກໃຫຍ່ພີ່ນ້ອງເອີຍເນາະ. ແຕ່ບຸກຄົນທີ່ສ້າງວີລະກຳໄວ້ນີ້ ເປັນບຸກຄົນທາງອື່ນເນາະ. ຕູ້ຄຳຈະເວົ້າວ່າທາງໃດເນາະ ທາງໃຕ້ຫຼືທາງເໜືອ ແຕ່ຕູ້ຄຳຈະອະທິບາຍ ແລະ ເລົ່າເລື່ອງເຫດການໃຫ້ຟັງກ່ອນເນາະ ວ່າມັນເປັນຄວາມຈິງ ຫຼືວ່າຈັ່ງໃດເນາະ. ເພາະວ່າມັນກະກ່ຽວກັບຢູທູບເບີເນາະ ເຊິ່ງຕູ້ຄຳກະເຮັດຢູທູບເບີ ໝູ່ຕູ້ຄຳກະເປັນຢູທູບເບີ ຕູ້ສິດກະຢູທູບເນາະ ໝູ່ກະຢູທູບ ຢູທູບເກືອບເບິດບ້ານໂຄກໃຫຍ່ພີ່ນ້ອງເອີຍເນາະ. ແລະ ເລື່ອງລາວທີ່ຕູ້ຄຳໄດ້ເຈີໄດ້ເຫັນໄດ້ຟັງມານີ້ ມັນກະຄ່ອນຂ້າງຊິກ່ຽວກັບຢູທູບ ແລະ ກ່ຽວກັບຄົນບ້ານໂຄກໃຫຍ່ພີ່ນ້ອງເອີຍເນາະ ໄດ້ສ້າງວີລະກຳໄວ້ຢູ່ທີ່ປະເທດໄທເນາະ ແຕ່ວ່າເປັນຢູທູບນີ້ແຫຼະ ເປັນຢູທູບພີ່ນ້ອງເອີຍເນາະ. ແລະ ຄືຈັ່ງວ່າແບບ ມັນຄືແບບວ່າ ມັນບໍ່ແມ່ນຢູທູບແບບວ່າທຳກ່ຽວກັບ ສາຍບຸນແທ້ ເພິ່ນວ່າອີ່ຫຍັງປະມານນີ້ ພີ່ນ້ອງເອີຍເນາະ. ເພາະວ່າຕູ້ຄຳ ຫຼືວ່າໃຜກໍແລ້ວແຕ່ເນາະ ຊ່ອງໃຫຍ່ ຫຼືວ່າຊ່ອງບ່າວຕຽງ ຫຼື ຢູທູບທຸກຄົນນະ ທີ່ໄດ້ເຮັດກ່ຽວກັບສາຍບຸນຊ່ວຍເຫຼືອຄົນເນາະ ພີ່ນ້ອງເນາະ. ເຊິ່ງເພິ່ນກໍໄດ້ຊ່ວຍເຫຼືອຄົນເນີ້ຍມາກມາຍເນາະ ແຕ່ວ່າມັນຊ່ວຍໄປຄູ່ກັບຄຳວ່າວິບາກກຳ ຄູ່ກັບຄຳວ່າບໍ່ຈິງເນາະ ໃຊ້ຄວາມຫຼໍ່ ຫຼືວ່າຄວາມລວຍ ຄວາມມີເງິນ ຄວາມມີອຳນາດ ຫຼືວ່າຄວາມ ຈັ່ງວ່າຈັ່ງໃດດີ ພີ່ນ້ອງເອີຍເນາະ ໃຊ້ຄວາມຫຼໍ່ ຄວາມມີເງິນ ຄວາມມີອຳນາດ ໃຊ້ໄປໃນທາງທີ່ແບບວ່າຜິດເນາະ ພີ່ນ້ອງ ໄປທຳໃຫ້ຄົນອື່ນມີທຸກ ໄປຫຼອກລວງ ຫຼືວ່າຈັ່ງໃດກໍວ່າໄດ້ ພີ່ນ້ອງ ຫຼືວ່າໄປທຳໃຫ້ຄົນຜູ້ນັ້ນຄິດວ່າເຈົ້ານະເປັນສາຍບຸນແທ້ ເປັນຄົນຢູ່ໃນສິນໃນທຳແທ້ນະ ພີ່ນ້ອງເອີຍເນາະ. ແຕ່ຈິງແລ້ວນະ ມັນເປັນແຄ່ເລື່ອງຫຼອກ ແລະ ຈອມປອມ. ເຈົ້າເຮັດຈິງຢູ່ຕໍ່ໜ້າກ້ອງເນາະ ແຕ່ເບື້ອງຫຼັງເຈົ້າ ເຈົ້າເຮັດກັບຄອບຄົວເຈົ້າ ເຈົ້າເຮັດກັບຄົນທີ່ເຈົ້າຮັກ ເຈົ້າເຮັດກັບຄົນທີ່ເຈົ້າວ່າເຈົ້າຢາກດູແລ ເຈົ້າຮັກເຈົ້າແພງ ແຕ່ເຈົ້າບໍ່ເຮັດຄືຄົນທີ່ເຈົ້າໄປຊ່ວຍເຫຼືອ ຄືເຈົ້າອອກໃນກ້ອງຈັ່ງຊີ້ແຫຼະເນາະ ພີ່ນ້ອງ. ອີ່ຫຍັງຈະປະມານນີ້ເນາະ. ຕູ້ຄຳເວົ້າແບບນີ້ກະຄືຊິເຂົ້າໃຈເນາະ ພີ່ນ້ອງເນາະ. ເພິ່ນເລີຍຢາກແຊປະສົບການນີ້ໃຫ້ທຸກຄົນ ແລະ ຜູ້ຍິງທີ່ຫຼົງເຊື່ອເນາະ ຫຼົງໃນຄວາມຫຼອກລວງ ຄວາມຈອມປອມຂອງຄົນກຸ່ມນີ້ກໍວ່າໄດ້ ພີ່ນ້ອງເອີຍເນາະ. ແຕ່ວ່າຕູ້ຄຳນະ ບໍ່ເວົ້າໄດ້ວ່າເປັນໃຜເນາະ ແຕ່ວ່າລາວວ່າເປັນຄົນຢູທູບໃນບ້ານໂຄກນີ້ແຫຼະ ເປັນກຸ່ມຢູທູບ ແຕ່ວ່າບໍ່ແມ່ນຄົນບ້ານໂຄກ ແຕ່ມາຮູ້ຈັກເນາະ ຫຼືວ່າກໍຖືວ່າຄົນບ້ານໂຄກແຫຼະເນາະ ມາຢູ່ບ້ານໂຄກ ແລ້ວກະມີໜ້າທີ່ການງານເຮັດຢູ່ບ້ານໂຄກເນາະ ເຮັດກັບຄົນບ້ານໂຄກຫັ້ນແຫຼະ ອີ່ຫຍັງກໍວ່າໄດ້ ພີ່ນ້ອງເອີຍເນາະ. ເຊິ່ງມັນກໍເລີຍທຳໃຫ້ຄວາມຄິດຂອງຕູ້ຄຳວ່າ ເອີ ຕູ້ຄຳກໍຢູທູບເນາະ ໝູ່ເພື່ອນຕູ້ຄຳກໍເຮັດຢູທູບ ພີ່ນ້ອງ ແມ່ນບໍ່? ຕູ້ຄຳເລີຍຮັບຟັງເນາະ ຮັບຟັງຄຳອະທິບາຍ ຫຼືວ່າຄຳຈັ່ງໃດພີ່ນ້ອງ ລະບາຍຄວາມອັດອັ້ນຕັນໃຈໃນລະຫວ່າງ 3-4 ເດືອນເນີ້ຍ ທີ່ຂ້ອຍລໍຄອຍມານີ້ເນາະ ແລະ ຕິດຕາມເຈົ້າມານີ້ ຂ້ອຍຄິດວ່າເຈົ້າເປັນຄົນມີສິນມີທຳເນາະ ເຈົ້າເອົາພະພຸດທະສາສະໜາເປັນຫຼັກຂຶ້ນມາອອກແຜ່ ເຜີຍແຜ່ສູ່ໂລກໂຊຊຽວ ໃຫ້ຄົນເຫັນວ່າເຈົ້າເປັນຄົນດີ ເປັນຄົນມີຊື່ສຽງ ມີຄົນຕິດຕາມກະມາກມາຍເນາະ ມີຄົນຮູ້ຈັກກະຫຼາຍ. ແຕ່ລາວວ່າໜ້າກ້ອງກັບຫຼັງກ້ອງ ຫຼັງມືກັບຝາຕີນ ລາວວ່າຈັ່ງຊີ້ເລີຍເດ້ພີ່ນ້ອງ ບໍ່ແມ່ນຫຼັງມືກັບໜ້າມືເດ້ ຫຼັງມືກັບຝາຕີນ ລາວວ່າເນາະ ບໍ່ແມ່ນຫຼັງມືກັບຝາມື. ແລະ ຟັງທີ່ວ່າເພິ່ນໄດ້ເຈີມານີ້ ອາດຈະເປັນເລື່ອງລາວທີ່ແບບວ່າ ຖ້າຄົນທີ່ຄິດບໍ່ລອບຄອບ ຫຼື ຄົນທີ່ບໍ່ມີສະຕິແດ່ເນີ້ຍ ອາດເສຍຄົນໄດ້ ໃຫ້ເປັນບ້າເປັນງົວ ເປັນໂລກປະສາດ ທຳລາຍຊີວິດເຂົາທັງຊີວິດເລີຍໄດ໋ ພີ່ນ້ອງເອີຍເນາະ. ແຕ່ເປັນຫຍັງຄືເປັນແນວນັ້ນ? ເພາະວ່າເພິ່ນໄປເຊື່ອໃນຄຳຫຼອກລວງ ໃນຄຳທີ່ເພິ່ນໄດ້ອັບເດດລົງໂລກໂຊຊຽວຕ່າງໆເນີ້ຍເນາະ ເພິ່ນໄດ້ອັບເດດລົງວ່າເປັນຢູທູບສາຍບຸນ ສາຍບຸນແທ້ຊ່ວຍເຫຼືອຄົນ ແຕ່ເລິກໆແລ້ວ ຫຼັງມືກັບຝາຕີນ ລາວວ່າແນວນີ້ ພີ່ນ້ອງເອີຍເນາະ. ລາວກໍເລີຍອະທິບາຍ ແລະ ລະບາຍໃຫ້ຕູ້ຄຳຟັງເນາະ ຫຼືວ່າບໍ່ຮູ້ວ່າຈະເຮັດຈັ່ງໃດເນາະ ເພາະວ່າຕູ້ຄຳກໍເປັນຄົນບ້ານໂຄກໃຫຍ່ ຊຶ່ງມັນກະອາດຈະສື່ເຖິງຄົນນັ້ນ ອີ່ຫຍັງປະມານນີ້ ລາວວ່າຈັ່ງຊີ້ເນາະ. ຖ້າສື່ເຖິງແລ້ວ ລາວກະຢາກໃຫ້ມີຄວາມເປັນລູກຜູ້ຊາຍພໍເນາະ ແລະ ຢ່າທຳເລີຍ ຢ່າທຳເລີຍ ຢູທູບກ່ຽວກັບສາຍບຸນ ລາວວ່າແນວນີ້ໄດ໋ພີ່ນ້ອງເນາະ ຢ່າທຳເລີຍເນາະ. ເຊິ່ງຕູ້ຄຳມອງວ່າກະແມ່ນຄວາມລາວແຫຼະພີ່ນ້ອງເອີຍເນາະ. ຖ້າວ່າເປັນຫຍັງຄືທີ່ລາວເວົ້າມາເບິດທຸກສິ່ງທຸກຢ່າງ ຂໍ້ມູນທີ່ໄດ້ມາເນີ້ຍ ເຊິ່ງມັນເປັນທີ່ແບບວ່າບາບກຳແຮງເນາະ ບາບກຳແຮງ ແລະ ເຊິ່ງບາບກຳແນວໃດ ແລະ ມັນກະເຫັນໃຫ້ເຫັນໃນປັດຈຸບັນນີ້ ແລະ ຕູ້ຄຳກະເຫັນພີ່ນ້ອງ ເຊິ່ງມັນກະໄດ້ເຂົ້າກັນເບິດກັບສິ່ງທີ່ຕູ້ຄຳເຫັນກັບຢູທູບ ຫຼືວ່າກັບຄົນຜູ້ນີ້ເພິ່ນໄດ້ອະທິບາຍໃຫ້ຟັງນະ ມັນໄດ້ເຂົ້າກັນ. ມັນເຂົ້າກັນແບບໃດ? ເລື່ອງກຳ ເຂົ້າກັນເລື່ອງກຳທີ່ຕາມມາ ມັນກໍເລີຍສົ່ງຜົນກະທົບເຂົ້າກັນພີ່ນ້ອງເອີຍເນາະ. ເອົ້າ ສຳລັບ FC ສາຍເຖື່ອນ ຫຼືວ່າ FC ສາຍບໍ່ເຖື່ອນ FC ຂອງຕູ້ຄຳ ພິຈາລະນາເບິ່ງ ແລ້ວກະຄອມເມັນມາວ່າຕູ້ຄຳເນີ້ຍເວົ້າຖືກຫຼືເວົ້າຜິດເນາະ. ຖ້າຕູ້ຄຳບໍ່ມີຂໍ້ມູນທີ່ແທ້ຈິງ ຕູ້ຄຳບໍ່ອອກມາເວົ້ານະພີ່ນ້ອງເນາະ. ແລະ ອີກຢ່າງຕູ້ຄຳກະເປັນຢູທູບ ຫຼາຍຄົນເນາະ ໝູ່ເພື່ອນ ອ້າຍເອື້ອຍນ້ອງ ຕູ້ຄຳກໍເປັນຢູທູບ ເຊິ່ງມັນມີເຫດການແບບນີ້ ແລ້ວກະເພິ່ນກະມອງວ່າຢູທູບເນີ້ຍເປັນລະຄອນເລື່ອງໜຶ່ງ ຫຼືວ່າເປັນການສ້າງ ການຖ່າຍທຳຂຶ້ນມາແບບຈອມປອມເນາະ. ແຕ່ຕູ້ຄຳບອກເລີຍວ່າເລື່ອງຈິງກໍມີ ຖ່າຍຈາກເລື່ອງຈິງເນາະ ແຕ່ມັນກໍມີແນວບອກແນວສອນປະສົມກັນໄປຫັ້ນແຫຼະ. ບາງເທື່ອໂຕໃດບໍ່ຄວນເວົ້າ ອັນໃດບໍ່ຄວນບອກ ເຮົາກໍບອກໃຫ້ຄົນທີ່ເຮົາຖ່າຍທຳນະບໍ່ຄວນເວົ້າ ບາງເທື່ອມັນອາດຈະຜິດກົດຂອງຢູທູບເນາະ ອັນນີ້ກໍເປັນທຳມະດາ. ແຕ່ວ່າຄົນນີ້ນີ້ ກຸ່ມຢູທູບກຸ່ມນີ້ໄດ້ເຮັດເນີ້ຍ ສ້າງວີລະກຳໄວ້ເນີ້ຍ ມັນເຖິງແບບວ່າຕົກນະລົກ ກວ່າຊິໄດ້ມາເກີດນີ້ຫຼາຍພົບຊາດໄດ໋ພີ່ນ້ອງເນາະ. ເຊິ່ງລາວເລີຍມອງວ່າເປັນຢູທູບສາຍບຸນ ເຮັດຢູທູບນີ້ກ່ຽວກັບສາຍບຸນເນາະ ກ່ຽວກັບສາຍບຸນ ເຮັດຢູທູບກ່ຽວກັບສາຍບຸນ. ຄືຕູ້ຄຳກະເຮັດຢູທູບເນາະ ກ່ຽວກັບສາຍບຸນ ຄືຕູ້ຄຳກະເຮັດຢູທູບກ່ຽວກັບສາຍບຸນ. ມັນເລີຍທຳໃຫ້ຕູ້ຄຳຮູ້ສຶກວ່າ ໂອ້ຍ ຢູທູບສາຍບຸນເນີ້ຍ ມັນກະຊິວ່າເໝົາລວມກໍບໍ່ໄດ້ເລີຍເນາະ. ອີກຢ່າງມັນເປັນຄົນບ້ານ ບ້ານໂຄກໄດ໋ພີ່ນ້ອງເນາະ ບ້ານໂຄກ ຢູ່ບ້ານໂຄກພີ່ນ້ອງເອີຍ ເນາະ. ນັ້ນແຫຼະພີ່ນ້ອງເອີຍເນາະ ກ່ຽວກັບສາຍບຸນ ແຕ່ວ່າການກະທຳທີ່ເຈົ້າໄປຖ່າຍເນີ້ຍ ມັນກະຊິຖ່າຍເລື່ອງຈິງນຳແດ່ເນາະ ເລື່ອງຈິງກະມີ ຕູ້ຄຳກະເຄີຍຖ່າຍເລື່ອງຈິງ ແຕ່ວ່າມັນກະມີປະສົມປະສານກັນໄປເນາະ. ແຕ່ວ່າຄົນຜູ້ນີ້ເນາະ ທີ່ລາວໄດ້ເຈີກຸ່ມເນີ້ຍ ໄດ້ທຳລາຍລາວເນີ້ຍ ຈິດໃຈເຖິງວິບາກກຳ ເຖິງຂັ້ນວ່າວິບາກກຳເລີຍເດ້ພີ່ນ້ອງເອີຍເນາະ. ເພາະຫຍັງ? ຕູ້ຄຳຈະຍັງບໍ່ເວົ້າ ເພາະຫຍັງ? ເພາະວ່າເປັນເພາະກຸ່ມຢູທູບເບີກຸ່ມນີ້ແຫຼະເນາະ ໄດ້ສ້າງວີລະກຳໄວ້ ທຳໃຫ້ລາວເນີ້ຍເຖິງຂັ້ນວ່ານ້ຳຕາອອກເລືອດພຸ້ນແຫຼະ. ຖ້າວ່າເລື່ອງຄວາມຄຽດ ຄວາມຜິດຫວັງເນາະ ຄວາມເຊື່ອໃຈໃນຄຳວ່າສາຍບຸນຂອງພວກເຈົ້າເນາະ ແລະ ໄດ້ຮູ້ວ່າເຈົ້າເນີ້ຍເປັນຄົນທີ່ແບບວ່າບໍ່ແມ່ນສາຍບຸນແທ້ເນາະ ແລະ ກຳຕາມຫຼັງເຈົ້າຢູ່ຕະຫຼອດເວລາເນາະ. ເພິ່ນໄດ້ຮູ້ສຶກແບບນີ້ແລ້ວຫັ້ນນະພີ່ນ້ອງເອີຍເນາະ. ເພິ່ນເລີຍຢາກໃຫ້ທຸກຄົນເນາະ ຜູ້ໃດທີ່ກຳລັງຫຼົງເຊື່ອເນາະ ຢູທູບກຸ່ມນີ້ ຢູ່ບ້ານໂຄກນີ້ເນາະພີ່ນ້ອງ ລະວັງເນາະພີ່ນ້ອງ. ເຊິ່ງໜ້າກ້ອງກັບຫຼັງກ້ອງ ເພິ່ນວ່າບໍ່ຄືກັນເນາະ ຫຼັງມືກັບຝ່າຕີນ ເພິ່ນວ່າຈັ່ງຊີ້ເນາະ ເພິ່ນເຈີມາແລ້ວ. ທຸກຄົນຢ່າຫຼົງໃນຄວາມໜ້າຕາດີ ໃນການແຕ່ງໂຕ ໃນອຳນາດບາລະມີ ເພາະວ່າຄົນເຫຼົ່ານັ້ນອາດຈະບໍ່ໄດ້ໃຈດີໃຈບຸນ ແລະ ເປັນຄົນດີຕະຫຼອດໄປສະເໝີໄປ ເພາະວ່າຄົນໜ້າຕາບໍ່ດີ ແຕ່ງຕົວມົ້ວຊໍ ລູກຊາວໄຮ່ຊາວນາ ແຕ່ງໂຕແບບທຳມະດາເນາະ ມີໜວດມີເຄົາ ແຕ່ຈິດ ຈິດໃຈເນີ້ຍ ຢູ່ສູງສ່ຳຟ້າ, ມີໃຈເປັນພະພຸດທະສາສະໜາ, ໃຈດີຫັ້ນແຫຼະ ເວົ້າກະວ່າໄດ້, ມີໃຈບຸນ, ບໍ່ກ້າທຳລາຍຜູ້ອື່ນ, ບໍ່ກ້າຂ້າສັດຕັດຊີວິດເນາະ. ອັນນີ້ເວົ້າຄືຄົນທີ່ແບບວ່າໜ້າຕາມີໜວດມີເຄົາຫັ້ນນະພີ່ນ້ອງ. ແຕ່ຄົນແຕ່ງໂຕດີ ມີລົດຂີ່ ເທ່ ມາດເຂັ້ມ ແຕ່ຈິດໃຈອາຄາດໂຫດຫ້ຽມເນາະ, ເພັດຊະຄາດ ໃຈຮ້າຍ ໃຈ ຊິວ່າໃຈຈັ່ງໃດພີ່ນ້ອງເນາະ, ບໍ່ດີນະ ເວົ້າງ່າຍວ່າບໍ່ດີເນາະ. ຊຶ່ງມັນກະມີອີ່ຫຼີໃນກຸ່ມຢູທູບເບີບ້ານໂຄກໃຫຍ່ເນາະ, ມີອີ່ຫຼີພີ່ນ້ອງເອີຍເນາະ ແລະ ກະໄດ້ເຮັດໃຫ້ເຫັນແລ້ວ. ຊຶ່ງຄົນທີ່ຖືກກະທຳນັ້ນ ເພິ່ນກໍໄດ້ຕົກຫຼຸມພາງເຊື່ອ ເພາະວ່າເບິ່ງ ແລະ ຕິດຕາມມາຕະຫຼອດວ່າເຈົ້ານີ້ເປັນຄົນດີ ເຮັດຢູທູບກ່ຽວກັບສາຍບຸນເນາະ. ແລະ ເພິ່ນກໍຄິດວ່າເຈົ້ານີ້ຈະເປັນລູກຜູ້ຊາຍ ແລະ ສິ່ງທີ່ເພິ່ນໄດ້ຍິນຈາກຄຳຂອງລູກຜູ້ຊາຍນັ້ນວ່າ ຈັ່ງໃດພີ່ນ້ອງ ວ່າຈັ່ງໃດ? ວ່າເຖິງນະລົກຊັ້ນທີເທົ່າໃດດີ? ນະລົກ ຄືແບບນະລົກຊັ້ນ ແບບບໍ່ໄດ້ເກີດເລີຍອະພີ່ນ້ອງ, ກວ່າຊິໄດ້ເກີດຄືແບບ ເພາະວ່າກຳໂຕນີ້ນີ້ຮ້າຍແຮງອີ່ຫຼີເນາະ. ທຸກຄຳຈະບໍ່ເວົ້າ ໃຫ້ຄິດເອົາເນາະ. ແຕ່ຖ້າວ່າເນາະ ຢູທູບເບີບ້ານໂຄກເຮົາເນີ້ຍ ໄດ້ເຫັນຄລິບຂອງທຸກຄຳເນີ້ຍເນາະ ກໍເກັບໄປພິຈາລະນາ ເພິ່ນຊິຮູ້ໃນໃຈເພິ່ນດອກ. ເຈົ້າຕົວະຄົນອື່ນໄດ້ ແຕ່ເຈົ້າຕົວະໃຈຕົວເອງບໍ່ໄດ້. ເຈົ້າຫຼອກຄົນອື່ນໄດ້ ແຕ່ເຈົ້າຫຼອກຕົວເອງບໍ່ໄດ້. ເຈົ້າຮູ້ໃນໃຈ ເພາະວ່າຜົນການກະທຳ ຈິດສຳນຶກຂອງຄົນນີ້ມັນມີເນາະ ພີ່ນ້ອງເນາະ. ຕູ້ຄຳເນີ້ຍ ເບິ່ງຄົນທີ່ຕົວະຕູ້ຄຳເນີ້ຍບໍ່ຍາກ, ຕູ້ຄຳເບິ່ງອອກເນາະ. ຄຳເວົ້າຂອງເຈົ້າອາດຊິຕົວະຂ້ອຍໄດ້ ແຕ່ສາຍຕາເຈົ້າຕົວະຂ້ອຍບໍ່ໄດ້ເນາະ. ຕູ້ຄຳກໍບໍ່ໄດ້ແມ່ນວ່າຄົນດີດອກພີ່ນ້ອງ, ຕູ້ຄຳກໍອາດຈະເຄີຍຜິດພາດບ້າງແຫຼະເນາະ ໃນສິ່ງທີ່ບໍ່ຮູ້ ໃນອາຍຸທີ່ເລັກໆນ້ອຍໆຜ່ານມາ. ແຕ່ຕູ້ຄຳກໍບໍ່ເຖິງຂັ້ນວ່າຊິ ໂອ້ ຮ້າຍແຮງຂະໜາດນີ້ເນາະ, ບໍ່ໄດ້ເຖິງຂະໜາດນີ້ເລີຍເນາະ. ບໍ່ໄດ້ເປັນຄົນຮ້າຍແຮງຂະໜາດນີ້, ເປັນຄົນເທົາໆ ພີ່ນ້ອງເອີຍເນາະ. ຕູ້ຄຳເກີດມານີ້ກະທັງມີບາບມີບຸນມີກຳປະປົນກັນໄປເນາະ. ເກີດມາຊາດນີ້ເພາະຫຍັງ? ເພາະບຸນວາສະໜາໄດ້ເກີດມາເປັນມະນຸດ, ພາວະນາແຕ່ຊາດກ່ອນ, ຖືສິນພາວະນາ. ເກີດມາຊາດນີ້ແລ້ວເປັນມະນຸດແລ້ວ ເຮັດຈັ່ງໃດໄປສ້າງຄວາມດີສະສົມໄວ້? ເຮັດໄດ້ບໍ່ທຸກຄົນເນາະ? ກະປະມານນັ້ນແຫຼະພີ່ນ້ອງ. ຕູ້ຄຳຈະສົ່ງຄລິບນີ້ອອກໄປເນາະ, ແຕ່ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ຖ້າວ່າເລື່ອງນີ້ ຂໍ້ມູນນີ້ມັນບໍ່ແມ່ນເລື່ອງຈິງເນາະ, ຕູ້ຄຳກະກາບຂໍໂທດຂໍອະໄພນຳຫຼາຍໆ. ສະແດງວ່າຄົນຜູ້ນັ້ນເພິ່ນເວົ້າບໍ່ຈິງເນາະ, ຖ້າວ່າເລື່ອງນີ້ບໍ່ແມ່ນເລື່ອງຈິງຫັ້ນນະ. ຖ້າວ່າເລື່ອງຈິງ ຕູ້ຄຳກໍຢືນຢັນວ່າຕູ້ຄຳບໍ່ເຄີຍເນາະ, ບໍ່ເຄີຍໄປ ບໍ່ເຄີຍເຮັດແບບນີ້. ຕູ້ຄຳເປັນຢູທູບກໍຈິງ ແຕ່ວ່າຕູ້ຄຳບໍ່ໄດ້ເປັນຊ່ອງໃຫຍ່ຊ່ອງດັງ, ບໍ່ມີຄົນຕິດຕາມຫຼາຍ. ຕູ້ຄຳກໍເຮັດຕາມພາສາຂອງຕູ້ຄຳໄປເນາະ, ເຮັດຕາມງົບຕາມເງິນຂອງຕູ້ຄຳໄປ. ຕູ້ຄຳບໍ່ໄດ້ໄປທຳລາຍຈິດໃຈຜູ້ໃດເລີຍ ພີ່ນ້ອງເອີຍເນາະ. ແຕ່ວ່າເນີ້ຍ ກໍຖືວ່າອອກມາແຊປະສົບການ ແລະ ຝາກເຖິງເນາະ. ອັນນີ້ຄືຄົນຜູ້ນັ້ນເນີ້ຍ ເຂົາຝາກເຖິງມາ ຝາກໃຫ້ລະວັງຢູທູບເນາະ ຫຼືວ່າຄົນທີ່ທຳທ່າມາດດີເນາະ ມີສະຫງ່າລາສີ ໃນຮູບຫຼໍ່ ແຕ່ງຕົວດີ ບາງເທື່ອອາດຈະຊ່ອນຄວາມເລວຮ້າຍຢູ່ໃນຫັ້ນກະມີ, ເພິ່ນວ່າຈັ່ງຊີ້ເນາະ. ຊີວິດຂ້ອຍນີ້ຊ່ຳຕາຍທັງເປັນໃນຕອນນັ້ນ. ຄຳຢູທູບກຸ່ມນັ້ນເວົ້າໃສ່ລາວ ເວົ້າໃຫ້ລາວນີ້ ມັນບໍ່ຄືຕອນທີ່ວ່າລາວໄດ້ເບິ່ງ ລາວໄດ້ເຫັນໃນຊ່ອງ ລາວໄດ້ເຫັນການກະທຳເນີ້ຍ ມັນແຕກຕ່າງກັນ ຫຼັງມືກັບຝາຕີນ ລະຫວ່າງຊີ້ພີ່ນ້ອງ. ກະຂໍໂທດຂໍອະໄພນຳເນາະ, ແຕ່ມັນກະບໍ່ໄດ້ແມ່ນຄຳຮ້າຍແຮງດອກ ຄຳວ່າຕີນ. ຕີນເນີ້ຍເປັນສິ່ງທີ່ປະເສີດ ເປັນສິ່ງທີ່ສຳຄັນ ເພາະວ່າແບກຮັບນ້ຳໜັກທັງໂຕເຮົາເລີຍໄວ້. ນ້ຳໜັກເຮົາ 60 70 ຕີນເນີ້ຍຕ້ອງຮັບພວມນ້ຳໜັກເຮົາເບິດເນາະ, ຊຶ່ງມັນກະດີພີ່ນ້ອງເນາະ. ກະ ກໍບໍ່ໄດ້ແມ່ນຄຳຮ້າຍແຮງອີ່ຫຍັງ ແຕ່ມັນກໍອາດຈະບໍ່ສຸພາບໜ້ອຍໜຶ່ງເນາະ. ຖ້າຢາກສຸພາບໜ້ອຍໜຶ່ງກະ ທ ທະຫານ ສະຫຼະເອົາ ໄມ້ໂທ ທ້າວເນາະ ບໍ່ແມ່ນ ຕ ເຕົ່າ ສະຫຼະອີ ນ ໜູ ຕີນ. ມັນກະໃຊ້ໃນຄົນກຸ່ມໜຶ່ງ ອີກກຸ່ມໜຶ່ງເນາະ ກຸ່ມຊົນນະບົດ ສະລຳ ແບບບ້ານໆ ກໍ ຕ ເຕົ່າ ແບບຜູ້ດີ ຢ່າງທີ່ນ້ອງຄົນນີ້ເຫັນເນາະ ຜູ້ດີ ທ້າວ. ແຕ່ຄົນທີ່ວ່າຜູ້ດີເນີ້ຍ ຄຳວ່າທ້າວເນີ້ຍ ມັນຍິ່ງໜັກກວ່າຄຳວ່າຄົນທີ່ຢູ່ໃນສະລຳວ່າຕີນເນາະ. ຄົນເຫຼົ່ານັ້ນອາດຈະຊື່ສັດກວ່າ ແລະ ຈິງໃຈກວ່າ ອີ່ຫຍັງປະມານນີ້ເນາະ. ເຈົ້າຂອງຄົນທີ່ໄດ້ທຳວີລະກຳ ສ້າງວີລະກຳນີ້ໄວ້ ກໍໄປທຳບຸນຕັກບາດຢາດນ້ຳອະໂຫສິກຳໃຫ້ກັນຊະ ແລະ ຍອມຮັບໃນສິ່ງທີ່ຕົນເປັນຊະ ໃນສິ່ງທີ່ຕົນເຮັດໄວ້ເນາະ. ເພາະວ່າໃນລະຫວ່າງ 3-4 ເດືອນເນີ້ຍ ເພິ່ນລໍຄຳຕອບຈາກເຈົ້າ ລໍຄຳອະທິບາຍສິ່ງທີ່ເຈົ້າເຮັດເນີ້ຍ ເຈົ້າຊ່ວຍເຫຼືອຄົນເນີ້ຍ ເປັນສາຍບຸນເນີ້ຍ ວ່າມັນເປັນເລື່ອງຈິງ ເຈົ້າທຳດ້ວຍໃຈຈິງ ເຮັດດ້ວຍຄຳບໍລິສຸດ. ແຕ່ສິ່ງທີ່ລາວເຫັນນະ ກໍບໍ່ແມ່ນຈິງ. ລາວໄດ້ຮູ້ໄດ້ວ່າ ຫຼັງມືກັບຝ່າຕີນ. ຕູ້ຄຳເວົ້າສ່ຳນີ້ພໍເນາະ. ກ່ອນອື່ນພີ່ນ້ອງ ກ່ອນຈົບ ຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳແດ່ເດີເນາະ. ຖ້າວ່າຕູ້ຄຳເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ລາງເທື່ອຕູ້ຄຳອາດຈະຮູ້ເທົ່າບໍ່ເຖິງການ ແຕ່ກະບໍ່ວ່າກັນ ໃຫ້ຕັກເຕືອນເນາະ. ເອົາ ໂອເຄ ຕູ້ຄຳກໍຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.